ມາທຸກຄົນ, ມື້ນີ້ເຮົາມາຮູ້ຈັກເຄື່ອງມື PyTorch ທີ່ຢູ່ໃນເຄື່ອງມືຂອງ Python ໃນການສ້າງ AI ປັດຈຸບັນນີ້ ເປັນເຄື່ອງມືທີ່ມີຄວາມປະສິດທິພາບສູງທີ່ໃນການສ້າງ AI ໃນໂລກປັດຈຸບັນນີ້ທີ່ມີຂໍ້ມູນທີ່ມີຄວາມຊັບຊ້ອນຫຼາກຫຼາຍ, ເຮົາຈຳເປັນຈະຕ້ອງຮຽນກ່ຽວກັບ PyTorch ນີ້. ບາງຄົນກໍຈະເຂົ້າໃຈ ຈັດລຽງຂໍ້ມູນເພື່ອໄປເຮັດໃຫ້ AI ສາມາດເອົາຂໍ້ມູນຕ່າງໆ ເພື່ອຈະໄປນຳໃຊ້ໄດ້ ເພື່ອໃນການສ້າງເປັນໂມເດລ. ຂໍ້ມູນນັ້ນຕ້ອງມີຄວາມເປັນລະບຽບ ແລະ ເປັນການຈັດລຽງຕ່າງໆ ເອົາໄປນຳໃຊ້. ເຮົາມາເລີ່ມຕົ້ນໃນທຳອິດກ່ຽວກັບການຮຽນຮູ້ໃນການສ້າງ PyTorch ເພື່ອສ້າງການ Deep Learning. ໃນການສ້າງ Deep Learning PyTorch ແມ່ນຄີ. ເລີ່ມຕົ້ນປະຫວັດຄວາມເປັນມາ ແບ່ງອອກເປັນສາມໄລຍະຫຼັກສຳຄັນ. ໃນປີ 2002 PyTorch ຖືກນຳໃຊ້ເລີ່ມເປັນທາງການ. ຕໍ່ມາ 2016 ໄດ້ມີລະບົບ Ecosystem ທີ່ມີຄວາມສົມບູນ, ມີຜູ້ໃຊ້ຈຳນວນຫຼາກຫຼາຍ. ອັນພິເສດປີ 2023 PyTorch ເລີ່ມມີຄວາມພົ້ນເດັ່ນ ແລະ ມີເຄື່ອງມືອຸປະກອນນຳ ແມ່ນຫຍັງທີ່ແມ່ນເປັນປັດໄຈພິເສດທີ່ເຮັດໃຫ້ຄົນມານຳໃຊ້ໃນໂປຣແກຣມ PyTorch? PyTorch ແມ່ນເຄື່ອງມືທີ່ມີລະບົບ Ecosystem ທີ່ມີຄວາມສົມບູນ, ມີຄວາມກັນເປັນໄປມາທີ່ມີຄວາມຫຼາກ, ມີ Dynamic ທີ່ມີຄວາມເຮັດໃຫ້ລະບົບມີຄວາມສະຫຼັບຊັບຊ້ອນ, ມີຄວາມສູງ, ການປະເມີນຜ່ານ Tensor ທີ່ຜ່ານທາງ GPU ແລະ ການ Automation ໃນການເຄື່ອງມື. ອັນພິເສດ ONNX. ຫົວຂໍ້ທີສອງ Tensor. Tensor ແມ່ນເຄື່ອງມືຄ້າຍໆ Lego ອັນໜຶ່ງ ທີ່ໃນການສ້າງຂອງ AI ໃຫ້ມີປະສິດທິພາບ, ມີປະສິດທິຜົນໃນທຸກວັນນີ້. ຕົວຢ່າງ ການຈຳລອງຕົວຢ່າງກ້ອນຂອງດິນຈີ່ ທີ່ໃນການປະກອບສ້າງເພື່ອໃຫ້ເຮົາເຫັນພາບເຂົ້າໃຈງ່າຍ ໃນການຈັດລຽງດິນຈີ່ ຈະເປັນ layer ເປັນຊັ້ນໆ ເພື່ອປະກອບເປັນຂໍ້ມູນໃນການສ້າງຂອງ Tensor. ແຫ່ງ Tensor ທີ່ມີຄວາມຫຼາກຫຼາຍ, ມີຄວາມຊັບຊ້ອນເທົ່າໃດ, ຂໍ້ມູນໃນການຈັດລຽງ Tensor ນັ້ນກໍການປະມວນຜົນຈະຍິ່ງມີປະສິດທິພາບຫຼາຍຍິ່ງ. Tensor ບໍ່ແມ່ນ Single Market ແຕ່ເປັນ Multi Market ເພາະວ່າແມ່ນ Tensor ຈະມີອົງປະກອບທີ່ມີການສົ່ງຂໍ້ມູນທີ່ມີຄວາມຫຼາກຫຼາຍ ແລ້ວເຮົາຈະເຂົ້າຈິນຕະນາການເບິ່ງວ່າ Tensor ຈະມີຢູ່ໃນຈຸດໃດແດ່, ຢ່າງເຊັ່ນວ່າລາຍລະອຽດຂອງຮູບພາບ Pixel ອັນຄວາມໝາຍຂອງຄຳໃນການ Tensor ສາມາດໄປນອນຂອງໃນລະບົບ AI ເຮົາຈຳລອງ. ຂໍ້ທີສາມ ເຮົາຈະເວົ້າກ່ຽວກັບເຮົາຈະຮຽນຮູ້ໄດ້ວິທີໃດໃນການນຳໃຊ້ PyTorch ບໍ່ວ່າໃນກຣາຟິກ ແລະ ການສຽງ, ເຮົາຈະຮຽນຮູ້ນຳໄປນຳກັນ ກ່ຽວກັບການປະສົມປະສານ. Tensor ແມ່ນໂນດການຄິດໄລ່ຂອງລະບົບຄະນິດສາດທີ່ມີຄວາມລະດັບຊັບຊ້ອນ, ເຮັດໃຫ້ການຄິດໄລ່ຂໍ້ມູນອອກມາ ເຮັດໃຫ້ມີປະສິດທິພາບຍິ່ງ. ມັນບໍ່ແມ່ນໂນດຕົວດຽວ, ມັນເປັນໂນດທີ່ຫຼາຍໆຕົວ. ໃນການຈັດລຽງຂໍ້ມູນຈຶ່ງຈະແບ່ງອອກເປັນສາມປະເພດຫຼັກໆ. ໜຶ່ງ ຂໍ້ມູນເຂົ້າ, ນັ້ນກໍຄື forward, backward ໝາຍຄວາມວ່າຂໍ້ມູນເຂົ້າໄປແລ້ວ, ຕ້ອງມີການຈັດລຽງຂໍ້ມູນບໍ່ຊັດເຈນ, ມັນຈະສົ່ງກັບມາຄືນ. ຖ້າຫາກວ່າຂໍ້ມູນນັ້ນສຳເລັດ, ມັນຈະໄປ step ທີສາມ, ນັ້ນກໍເອີ້ນ call ແລະ ເຮົາສາມາດເອົາໄປຂໍ້ມູນນັ້ນໄປນຳໃຊ້ໄດ້ເປັນຢ່າງປົກກະຕິ. ການປະມວນຂອງ Tensor ແມ່ນການປະມວນທີ່ເຮັດໃຫ້ປະສິດທິພາບມັນ ແມ່ນເຄື່ອງມືການຄິດໄລ່ເຊັ່ນກັນ, ມີຄວາມລະດັບຊັບຊ້ອນ, ບໍ່ວ່າຈະເປັນການ forward ແລະ ກໍການ backward ຂອງຂໍ້ມູນ, ການຄິດໄລ່ທາງສະຖິຕິທາງຄະນິດສາດ ທີ່ເຮັດໃຫ້ໂມເດລຂອງເຮົາມັນມີປະສິດທິພາບຍິ່ງ ເພື່ອຫຼຸດຜ່ອນບັນດາໜ້າວຽກຕ່າງໆທີ່ມີຄວາມຊັບຊ້ອນຂອງມະນຸດ. NNN model ແມ່ນຫຍັງ? NNN model ແມ່ນ Neural Network ນັ້ນກໍຄືໝາຍຄວາມວ່າລະບົບປະສາດຂອງຄອມພິວເຕີທີ່ຈຳລອງມາຈາກສະໝອງຂອງມະນຸດ ທີ່ມີຄວາມເປັນ layer ຫຼາຍໆ layer ທັບຊ້ອນກັນ ເພື່ອຄິດໄລ່ ແລະ ປະມວນຜົນຂໍ້ມູນຕ່າງໆໃຫ້ມີປະສິດທິພາບຍິ່ງຂຶ້ນ. NNN model ເປັນເຄື່ອງມືທີ່ເຮັດໃຫ້ທຸກຄົນໃນປະສິດທິພາບ ເຮັດໃຫ້ການທີ່ຢູ່ໃນໂທລະສັບ. ຂໍ້ທີສີ່ ກ່ຽວກັບ PyTorch Ecosystem ແມ່ນລະບົບທີ່ມີຄວາມສົມບູນ, ມັນບໍ່ແມ່ນເປັນພຽງແຕ່ library ອັນໃດອັນໜຶ່ງ, ແຕ່ເປັນລະບົບທີ່ມີສ້າງອົງປະກອບໃຫ້ຜູ້ໃຊ້ງານໃຫ້ມີປະສິດທິຜົນ. ຢ່າງເຊັ່ນຕົວຢ່າງໃນການ Rubik ຕົວນີ້, ເຮົາຈະເຮັດຈັ່ງໃດໃຫ້ແບ່ງຈາກກອງ Rubik ຕົວນີ້ ເພື່ອໃນການສ້າງເປັນການຂັບເຄື່ອນທາງອາວະກາດທີ່ມີປະສິດທິພາບ, ມີປະສິດທິຜົນທີ່ສູງ ໂດຍໃນການນຳໃຊ້ AI ທີ່ເປັນການເຮັດວຽກຊ້ຳຊ້ອນໄປຊ້ຳຊ້ອນມາຫຼາຍຮອບ. ONNX ແມ່ນລະບົບ Neural Network ລະບົບປະສາດນິວຣອນຂອງຄອມພິວເຕີ ໃນການຄິດໄລ່ຄະນິດສາດທີ່ມີຄວາມຊັບຊ້ອນ, ເປັນເຟຣມເວີກທີ່ມີການຝຶກ ແລະ ການພັດທະນາໃຫ້ມີຄວາມຫຼາກຫຼາຍ, ນຳໃຊ້ທັງຢູ່ໃນໂທລະສັບມືຖື, ແອັບຕ່າງໆ. ປັດຈຸບັນນີ້ ONNX ນີ້ກຳລັງໄດ້ຮັບການ ທີຫ້າ Key Takeaway ໝາຍຄວາມວ່າເຮົາສາມາດເຮັດແນວໃດໃນການນຳໃຊ້ອັນ PyTorch ນີ້ໄປໃຊ້ໃນປັດຈຸບັນ. PyTorch ຖືກນຳໃຊ້ຢ່າງກວ້າງຂວາງ ບໍ່ວ່າໃນການພັດທະນາລະບົບ AI ແມ່ນໂຄງສ້າງພື້ນຖານທີ່ສຸດທີ່ມາຈາກໂປຣແກຣມ Python ສິ່ງທີ່ເຮັດໃຫ້ Python ມີເປັນ Big Community ເຮັດໃຫ້ຄົນມານຳໃຊ້ມີຄວາມຫຼາກຫຼາຍ, ມີຄວາມ flexible ມີຄວາມປັບປຸງປັບປ່ຽນໄປໄດ້ຕະຫຼອດເວລາຕາມເງື່ອນໄຂທີ່ເໝາະສົມ. ອັນສຸດທ້າຍກໍຄື Magic Ecosystem ມີລະບົບທີ່ສອດຄ່ອງກັບສິ່ງທີ່ເຂົາຕ້ອງການ ວ່າມີຄວາມຕ້ອງການແນວໃດໃນການຍົກລະດັບ, ເພາະວ່າໂປຣແກຣມ Python ແລະ PyTorch ແມ່ນໂປຣແກຣມຟຣີ ທີ່ວ່ານັກພັດທະນາເອີ້ນວ່າ Open Source ຜູ້ໃດກໍສາມາດນຳໄປພັດທະນາ ແລະ ຕໍ່ຍອດໄດ້. ນີ້ແມ່ນ Key Takeaway. ຂໍຂອບໃຈ ແລ້ວພົບກັນໃໝ່. ລາກ່ອນ.